ນີ້ວັນທີ 20 ເດືອນ 10 2015 ເນາະ ທີ່ເຮົາເຫັນນີ້ແມ່ນອຸປະກອນວັດແທກປະລິມານນ້ຳຝົນຂອງອັນນ່າ ຫ້ວຍລຳພັນໃຫຍ່ເນາະ ເຊິ່ງເຮົາຕັ້ງຢູ່ໃກ້ໆກັບສັນຂອງເຂື່ອນຫ້ວຍລຳພັນໃຫຍ່ເຮົານີ້ເນາະ. ທຳອິດນີ້ເຮົາມາຮູ້ຈັກກັບສ່ວນປະກອບ ຫຼືວ່າອົງປະກອບຂອງອຸປະກອນເກັບນ້ຳຝົນນີ້ເນາະ ເຊິ່ງວ່າສະຫາຍພູເພັດ ພົມມາຜາສຸກ ຊິອະທິບາຍສູ່ຟັງ. ເອົາ ເວົ້າໄປເລີຍບັດນີ້. ນີ້ກໍປາກກະບອກຮັບ ເນື້ອທີ່ຮັບນ້ຳຝົນ. ເນື້ອທີ່ຮັບນ້ຳຝົນ ເຖິງຈະມີຟີ 20 ຕົວນີ້. ຟີ 20 ຊັງຕີແມັດ. ນ້ຳຝົນເຮົາຊິຕົກລົງມານີ້ເນາະ. ແມ່ນແຫຼະ. ຕົກລົງມານີ້ແລ້ວກະມັນກະຈະໄຫຼລົງໄປລຸ່ມ ໄຫຼລົງມາກະບອກສີແດງ. ໄຫຼລົງມາ ຖ້າວ່າ ໄຫຼລົງມາຜ່ານຈ້ວຍນີ້ແຫຼະວະ. ແມ່ນແຫຼະ ຜ່ານຈ້ວຍ ຜ່ານຈ້ວຍນີ້ເນາະ. ລົງມາໃສ່ກະບອກສີແດງ ໃສ່ກະບອກສີແດງນີ້ ມາເຂົ້າກະບອກສີແດງນີ້. ຖ້າວ່ານ້ຳເຕັມກະບອກສີແດງ ປາກກາຕົວນີ້ມັນຈະຮອດຂີດເລກ 10. ຮອດຂີດເລກ 10 ປຶບ ນ້ຳລົງມາໃສ່ກະບອກອີກ. ນ້ຳມັນຈະຕົກລົງມາເລີຍ. ແລະເຂັມປາກກາຕົວນີ້ກໍຈະຕົກລົງມາເລກ 0. ຄືສ່ວນປະກອບຂອງມັນນີ້ແມ່ນກະບອກຮັບເນາະ ກະບອກຮັບ ຟີ 20 ຊັງຕີແມັດ. ຟີ 20. ສ່ວນທີສອງຄືດ້ານລຸ່ມນີ້ ກະບອກສີແດງຮັບນ້ຳຝົນ ກະບອກສີແດງຮັບນ້ຳຝົນ. ສ່ວນທີສາມ ແຜ່ນເຈ້ຍ ຫຼືວ່າລານ ອ່ານຄ່າ ລານອ່ານຄ່າ ໃນແຕ່ລະຊົ່ວໂມງ. ສ່ວນຕໍ່ມາ ໂຕຮັບນ້ຳ ຕົວໂຖຮັບນ້ຳຕົວນີ້ເນາະ ຮັບນ້ຳ. ບັດນີ້ຂັ້ນຕອນການເຮັດວຽກຂອງມັນນີ້ ມັນເຮັດຈັ່ງໃດນີ້? ກໍຄືຖ້າມີນ້ຳຝົນ ນ້ຳຝົນເຂົ້າ ຕົກລົງມານີ້ ໃນຊ່ວງເວລາໃດໜຶ່ງ ຕົກໃສ່ກະບອກສີແດງ ແລ້ວກໍເຂັມມັນຈະຂຶ້ນໄປຕາມຊ່ວງເວລາຂອງມັນ. ເພາະມັນຈະມີປ້ອມເຮັດໃຫ້ເຂັມໝໍນີ້ ມີ ສູງຂຶ້ນເນາະ ເວົ້າງ່າຍໆ ປ້ອມທຳມະດາແຫຼະ ເຮັດໃຫ້ເຂັມໝໍນີ້ສູງຂຶ້ນ. ໝໍນີ້ກໍຈະຂຽນໄວ້ເລີຍ ສູງຂຶ້ນແລ້ວຂຽນໄປເລີຍ ສູງຂຶ້ນໃນເວລາໃດທີ່ວ່າເຮົາກຳນົດຢູ່ໃນນີ້ນີ້. ໝໍນີ້ຈະໝູນຕະຫຼອດແມ່ນບໍ່? ແມ່ນແຫຼະ ໝໍນີ້ໝູນ ໝໍກະບອກຕົວອ່ານຄ່ານີ້ໝູນຕາມຈຳນວນຊົ່ວໂມງ. ແມ່ນແຫຼະ ໝູນ 24 ຊົ່ວໂມງ. ອໍ. ອ່ານຄ່າເນາະ ຄັນວ່າເວລາມັນຂີດບາງກະບອກນີ້ ນ້ຳເຕັມປຶບ ຂີດຕົວນີ້ຈະຮອດເລກ 10. 10 ຮອດເລກ 10 ສະແດງວ່າ 10 ມິນລີແມັດ. ແມ່ນແຫຼະ 10 ມິນລີແມັດ. ຖ້າເກີນ ນ້ຳໃນກະບອກນີ້ເກີນ 10 ມິນລີແມັດ ມັນກໍຈະຕົກລົງມາ ເຂັມນີ້ຕົກລົງມາເລກ ໝາຍຄວາມວ່ານ້ຳນີ້ມັນຈະຖອກອອກອັດຕະໂນມັດ. ແມ່ນໆ ຖອກ ມັນຈະອອກ ຖອກລົງມາໂຖນີ້. ແມ່ນ. ຖ້າວ່ານ້ຳເຕັມຮອດ 10 ວ່າຊັ້ນຊະ ແມ່ນແຫຼະ ຖອກລົງມາໂຖ ມັນກໍມາເລີ່ມໃໝ່ ນັບຂຶ້ນໃໝ່ ແລ້ວເສັ້ນເຄີບເຮົາກໍຈະ ຂຶ້ນໃໝ່ ຂຶ້ນຕາມຊ່ວງເວລາທີ່ຝົນຕົກ. ຖ້າຝົນຕົກແຮງ ນ້ຳມັນມີຫຼາຍ ມັນກໍຊົ່ວໂມງໜຶ່ງມັນກໍຂີດຈົນເຕັມ ສົມມຸດວ່າເນາະ. ອໍ. ຂີດຈົນເຕັມ 10. ໝໍນີ້ນີ້ແມ່ນຈະໝູນໃນ 24 ຊົ່ວໂມງແມ່ນບໍ່? ຕາມລານເຮົາໝູນ ຕົວນີ້ມັນເປັນລະບົບລານເນາະ. ແມ່ນແຫຼະ ຕາມ ເຮົາໝູນລານແລ້ວ ໝໍກະບອກນີ້ຈະໝູນແຕັກໆໆໆ ຄືເຮົາໄດ້ຍິນສຽງນີ້ແມ່ນບໍ່? ບັດນີ້ເຮົາມາເບິ່ງເລື່ອງວິທີອ່ານຄ່າເນາະ ຄືເຮົາຈະອ່ານແບບໃດ? ເຮົາອ່ານທຸກໆວັນແມ່ນບໍ່? ທຸກໆວັນ. ຕົວນີ້ເຈ້ຍທີ່ເຮົາໄດ້ຈາກກະບອກຫັ້ນບໍ່? ຕົວຢ່າງເຮົາມາຕັ້ງໃສ່ນີ້ 6 ໂມງ 10 ນາທີ 6 ໂມງ 10 ນາທີ ມັນກໍໝູນໄປເລື້ອຍໆ. ຖ້າວ່າມີນ້ຳຝົນ ມັນກໍຈະເສັ້ນເຄີບມັນກໍຈະຂຶ້ນມາ. ອັນນີ້ຝົນເຮົາບໍ່ຕົກນີ້ ມັນກໍເປັນເສັ້ນຊື່. ນີ້ມັນກະ ນີ້ກະໝູນມານີ້ຮອດ 4 ໂມງ 5 ໂມງ ເປັນມື້ໃໝ່ແລ້ວໄດ໋ນີ້. ເປັນມື້ໃໝ່ແມ່ນບໍ່? ມັນເປັນວົງກົມເລີຍເນາະ. ແມ່ນແຫຼະ ຕົວນີ້ໂຕຕັ້ງຄ່າ 6 ໂມງເຊົ້າແມ່ນບໍ່? ແມ່ນແຫຼະ ຕົວນີ້ຕັ້ງຄ່າ ໝູນມາເລື້ອຍໆ ຈົນມາຮອດນີ້. ແມ່ນແຫຼະ ບັດນີ້ສົມມຸດມີນ້ຳຝົນ ມັນຈະຂຶ້ນມາຈັ່ງຊີ້ແມ່ນບໍ່? ແມ່ນແຫຼະ. ສົມມຸດວ່ານັບແຕ່ນີ້ ເສັ້ນນີ້ມາຫາເສັ້ນນີ້ ມັນຈັກມິນລີແມັດນີ້? ນີ້ແຫຼະ ເຮົາກະນັບເອົາໂລດແຫຼະນີ້ 0 ເຖິງ 10 ອໍ ກະເປັນ 10 ມິນລີແມັດ ຢູ່ໃນເສັ້ນໜຶ່ງຂອງອັນເສັ້ນໃຫຍ່ໆນີ້ກະ ໂອ້ 1 ມິນລີແມັດ. 1 ມິນລີແມັດ 2 ມິນລີແມັດ ຕາມນີ້ເນາະ. ແມ່ນແຫຼະ. 3 ມິນລີແມັດ ໜ້ອຍກໍເປັນສູນຈຸດປາຍ. ຕົວນີ້ສົມມຸດວ່າເຮົາຕັ້ງຢູ່ນີ້ ມັນເປັນ 7 ຈຸດເທົ່າໃດນີ້? 7.3 ອະ. 7.3. 7.3 ຄັນມັນຂຶ້ນມາຮອດ 10 ກໍສະແດງວ່າ ບວກ ກໍເອົາ 10 ລົບ 7.3 ແມ່ນແຫຼະ ເປັນ 2.8 2.7 2.8. 2.7 2.7 7.3 2.7 ກໍຂຶ້ນມາຮອດນີ້ເປັນ 2.7 ຄັນມັນຕົກລົງມາປັບ ແລ້ວມັນຂຶ້ນມາອີກຄົງພີ້ ສະແດງວ່າເປັນ 10 10 ບວກ 2.7 ແມ່ນບໍ່? ແມ່ນແຫຼະ. 10 ຈາມຈຳນວນຊົ່ວໂມງ ເຮົາມາເບິ່ງວ່າໃນຊົ່ວໂມງໃດມັນຂຶ້ນນີ້ແມ່ນບໍ່? ແມ່ນ ໂຕນີ້ເປັນບອກເຖິງຊົ່ວໂມງແມ່ນບໍ່? ແມ່ນແຫຼະ. ຕົວນີ້ແມ່ນວິທີອ່ານຄ່າແມ່ນບໍ່? ອັນນີ້ວິທີປ່ຽນນະ. ບັດນີ້ວິທີບຳລຸງຮັກສາ ຫຼືວ່າວິທີປ່ຽນເຈ້ຍ ເຮົາຊິປ່ຽນແນວໃດ? ຂັ້ນຕອນທີໜຶ່ງກໍຄືເອົາອັນນີ້ອອກ. ເອົາເຂັມຂຽນນີ້ອອກເນາະ ໝຶກ ເຂັມຂຽນອອກ ຫົວໝຶກນີ້ອອກ ແລ້ວເຮົາກໍຖອດອອກມາ. ຖອດກະບອກ ຖອດອອກມາເນາະ ຖອດອອກມາ. ຈະມີລານຕົວໜຶ່ງຢູ່ນີ້. ຖ້າຊົ່ວໂມງເຮົາຕັ້ງຢູ່ 6 ຊົ່ວໂມງ 6 ໂມງ 50 ນາທີ. ມັນໝູນໄປຮອດມື້ໜ້າ ມັນບໍ່ຮອດ 6 ໂມງ 50 ນາທີ ສະແດງວ່າລານເຮົານີ້ມັນ ມັນເບິດລານ ລານອ່ອນ. ມັນເບິດລານ. ອໍ ສະນັ້ນເຮົາຕ້ອງຫັນລານໃໝ່. ອໍ ຫັນໄປໃນທິດທາງ ທິດກົງກັນ ກົງກັນຂ້າມກັບເຂັມໂມງເນາະ ຫັນຈົນຄຸງເລີຍແມ່ນບໍ່? ຫັນຈົນຄຸງ. ອໍ ເວົ້າງ່າຍໆວ່າເຮົາຫັນທຸກມື້. ຫັນທຸກມື້ ຄວນຫັນທຸກມື້ເນາະ. ເວລາເຮົາມາອ່ານຄ່າ ຄວນຫັນທຸກມື້. ບັດນີ້ເຈ້ຍເຮົານີ້ ແລ້ວກໍຖອດຕົວນີ້ອອກ ຖອດສະຫຼັກອອກນີ້ ປ່ຽນເຈ້ຍ. ອໍ ຖ້າເຮົາບໍ່ຢາກປ່ຽນເຈ້ຍເດ້ ມັນເປືອງ ເຮົາຊິເຮັດແນວໃດ? ໂອ້ ເຮົາກໍໝາຍເສັ້ນນີ້ໄວ້. ອໍ ໝາຍເນາະ ເສັ້ນໝາຍນີ້ ເສັ້ນນີ້ໄວ້ ເຮົາໝາຍ. ປະຢັດເຈ້ຍ ເຮົາໝາຍເສັ້ນໄວ້ ວ່າເສັ້ນໃດເປັນເສັ້ນເກົ່າ ເສັ້ນໃໝ່. ບາດນີ້ ເວົ້າຕໍ່ກໍໄດ້ ເອົາ ຕາມທີ່ເຈົ້າເຮັດຜ່ານມາ. ຢຸດກ່ອນຕິ ໃໝ່ ເຮົາກໍໃສ່ລັກສະນະດຽວກັນ. ແລ້ວກໍມາລັອກ. ຊື່ໄດ້ຊື່ນະ. ລັອກນີ້ລັອກຈັກໂມງ? ອໍ ບໍ່ ໃຫ້ໂຕນີ້ມັນຊື່ຈັກໂມງ ໂຕລັອກ? ຊື່ 18 ໂມງຕະຫຼອດ. ເພາະວ່າຕະຫຼອດແມ່ນບໍ່? ໂຕນີ້ຈະເປັນບ່ອນເຊື່ອມເດ້. ອໍ ໂຕນີ້ເປັນບ່ອນເຊື່ອມນະ ບ່ອນຮອຍຕໍ່. ອໍ ມັນ 19 ມັນຕ້ອງ 18 ເນາະ. ແມ່ນແຫຼະ. ຄັນເຮົາໄປລັອກບ່ອນໃໝ່ ມັນກໍບໍ່ມີບ່ອນລັອກເດ້. ເບິ່ງ ຂໍເບິ່ງບາດໜຶ່ງ. ສົ້ນມັນກໍແມ່ນອອກມາ. ອໍ 18 19 ເອົາ ບາດນີ້ເອົາເຂົ້າຄືນບາດນີ້. ຄ່ອຍນະ. ຫຼັງຈາກເອົາເຂົ້າຄືນ ລະວັງເດີ ອັນນັ້ນແຕກ. ໃຫ້ເຂັມມັນຢູ່ໃສບັດ? ເວລາເຮົາເອົາເຂົ້າຄືນ ເຮົາຢາກຕັ້ງເຂັມຢູ່ຊົ່ວໂມງໃດ ເຮົາກໍປັບໝູນ. ໝາຍຄວາມວ່າເຮົາມາປ່ຽນໂມງໃດ ຕ້ອງໃຫ້ເຂັມຢູ່ກັບໂມງນັ້ນ. ດຽວນີ້ມັນຢູ່ໃນເວລາ 10 ໂມງເນາະ. 10 ໂມງ. 10 ໂມງ. ເຮົາປ່ຽນ ເຮົາມາເຮັດມື້ເຊົ້າແຕ່ເຊົ້າໆແລ້ວ. ນີ້ເຮົາມາເວົ້າຄືນເນາະ ບັນຍາຍຄືນ. ເຮົາໃຫ້ເຂັມມາຢູ່ບ່ອນໂມງທີ່ເຮົາ ເຮົາປ່ຽນ ເຮົາປ່ຽນວ່າຊັ້ນຊະ ເຮົາປ່ຽນຈັກໂມງ. ວ່າໂຕຫົວອ່ານຫົວຂຽນນີ້ມັນເປັນໝຶກແມ່ນບໍ່? ເປັນນ້ຳໝຶກ. ໝຶກ ມັນມີເວລາເບິດ ແຕ່ວ່າໝຶກໂຕນີ້. ແມ່ນແຫຼະ ມີເວລາໝົດ. ເຮົາສາມາດເຕີມໄດ້. ອໍ ກໍຄືເຮົາຈະແກະ. ໂອ້ ເວລາຕື່ມເຮົາເຮັດຈັ່ງໃດ? ແກະສົ້ນນີ້ອອກ. ອໍ ລອງເຮັດຕົວຈິງເລີຍເບິ່ງ. ເຮົາປ່ຽນແນວໃດ ຕື່ມແນວໃດ? ເຮົາຈະຖອດຫົວໝຶກ. ໂອ້ ຖອດອອກງ່າຍໆແບບນີ້ເລີຍເນາະ. ແລ້ວກໍມັນມີຮອຍບ່ອນເຕີມນ້ຳໝຶກຢູ່ນີ້. ໂອ້ ໂອ້ ເບິ່ງ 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 ນ້ຳໝຶກໃສ່ ເອົາເບິ່ງ ເອົາ ມັນບໍ່ຢາກແຈ້ງ. ອໍ ຕື່ມນ້ຳໝຶກ. ໃສ່ໝຶກ ໃສ່ໝຶກມັນ. ນ້ຳໝຶກເຮົາກໍເປັນລັກສະນະນີ້. ບໍ່ແມ່ນໝຶກມັນເນາະ ໝຶກເຮົາ. ໂອ້ ມັນຈະເປັນໝຶກ ກະຖອກລົງຫັ້ນໂລດ ບອກງ່າຍ ໆ ຖອກໃສ່ນີ້ໂລດ. ເຮົາຈະແກະໝ່ອງນີ້ເນາະ ເຮົາຈະເຫັນ ແກະອັນນີ້ອອກ ແລ້ວກໍຕື່ມໝຶກລົງໃສ່. ຫົວຂຽນມັນຈະເປັນຫຍັງ ເປັນ ເປັນລັກສະນະ ຄືຫົວບິກນີ້ເນາະ. ມັນ ໂຕນີ້ ສົມມຸດໂຕນີ້ຊຳລຸດ ຫຼືວ່າມັນເສຍຫາຍເດ້ ເຮົາມີ ມັນມີອັນນັ້ນບໍ່? ມີສະກົວຢູ່. ໂອ້ ສົມມຸດໂຕສະກົວກະເພເດ້ ເອົາໄປເອົາຢູ່ໃສອີກ? ກໍໄດ້ຊື້ໃໝ່. ອັນນີ້ໂຕຍັງບໍ່ທັນນຳໃຊ້ເນາະ ໂຕໃໝ່ໆນີ້ ໂຕໃໝ່ໆບໍ່ທັນນຳໃຊ້. ຄັນໂຕນີ້ຫັກເພອີກກໍຕ້ອງໄດ້ຊື້ໃໝ່ວ່າຊັ້ນຊະ. ອັນນີ້ເປັນກັບຂອງໝຶກ ຜະລິດຈາກຈຸງກົວເນາະ. ໄດ້ນະ ພໍດີລະ ໂອເຄໄປ. ເບິດເດ້ ເບິດບໍ່ ຂັ້ນຕອນມັນ? ມີແຕ່ອ້າຍກໍບໍ່ຖືບໍ່ເປັນ. ເອົາເຂົ້າຄືນ. ໂອ້ ເຂົ້າ ໂອ້ ນັ້ນຕັ້ງມ້ຽນ ຕັ້ງໂມງມ້ຽນ. ອໍ ເຂົ້າປັບ ຖືວ່າສຳເລັດເນາະ. ສຸດທ້າຍອັດປະຕູບັດນີ້. ອັດປະຕູ ກຸນແຈໃສ່. ໃນນີ້ເຮົາມີຂໍ້ຄວນລະວັງ ເພາະວ່າອຸປະກອນໂຕນີ້ມັນເປັນຫຼອດແກ້ວບາງໆເນາະ. ເວລາເຮົາເຮັດວຽກນີ້ລະວັງບໍ່ໃຫ້ມັນມີອະໄລມາກະແທກຫຼອດແກ້ວນີ້. ຄັນຫຼອດແກ້ວແຕກແລ້ວຫາຊື້ຍາກວ່າຊັ້ນຊະ. ເອົາໂຖອອກ ເອົາຫຍັງຕ່າງໆ ເອົານ້ຳໄປຖິ້ມນີ້ ໃຫ້ລະມັດລະວັງເນາະ ຫຼອດແກ້ວໂຕນີ້ນະ. ໂຕນີ້ແມ່ນຊື່ຂອງອຸປະກອນຮັບນ້ຳຝົນນີ້ເນາະ ເປັນພາສາຈີນ. ໂຕນີ້ຍາມນີ້ກໍຊິ ໂມເດວມັນ DSJ2 ເນາະ. ຊ່ວງຍາມແລ້ງຊິບໍ່